ເຮົານີ້ໄດ້ໄປແດນເວີເນາະ ອາຈານໄປແຈ້ງວ່ານີ້ໄດ້ໄປແດນເວີເໝືອນກັນເນາະ. ຕອນນີ້ເທດຂັນ ຄະນະວະຕີກໍເທດແລ້ວ ຕໍ່ໄປກໍຈະແມ່ນຕັກບາດເນາະ ແລ້ວກໍຖວາຍເຄື່ອງໄທຍະທານຕ່າງໆເນາະ. ແຕ່ນີ້ກໍລໍຖ້າເວລາຢູ່ ໃນເວລາກໍຍັງມີເວລາຢູ່ເນາະ. ດຽວນີ້ 9 ໂມງປາຍ ຕັກບາດອາດຈະແມ່ນເລີ່ມຕົ້ນ 10 ໂມງເນາະ ກໍລໍຖ້າເວລາໄປເນາະ ຈັກໜ້ອຍກ່ອນເນາະ. ດຽວນີ້ກໍມາຖ່າຍຮູບພີ່ນ້ອງເຮົາ ແຕ່ບ້ານໄທໂຂງເຮົາເນາະ. ອັນນີ້ກໍມີເຈົ້າເສດຖີເປັນກົກເປັນເກົ່າຢູ່ໃນນີ້ ອັນນີ້ເນາະ. ດັ່ງນັ້ນກໍຊິໄດ້ລໍຖ້າເວລາຈັກໜ້ອຍເນາະ ເວລາບໍ່ຮອດ 10 ໂມງກໍຈະໄດ້ເລີ່ມວັດ. ອັນນີ້ກໍມີແຕ່ບ້ານໄທໂຂງ ເຖົ້າແກ່ອາວຸໂສ ເມືອງວິຈິດຕາເຮົາເນາະ. ກໍມີຕ່າງບ້ານ ກໍແມ່ນແດນເວີມາແຕ່ອິນດຽນາເນາະ. ໃນບາດກໍຕັ້ງ 9 ບາດ ຈະນີ້ 9 ບາດເນາະ ເພາະວ່າທຳມະດາເນາະ ເລື່ອງ 9 ບາດນະ. ອັນນີ້ກໍມີພີ່ນ້ອງນັ່ງຢາຢູ່ນີ້ເນາະ ຫຼາຍໆຄົນຢູ່ ພີ່ນ້ອງໄທບ້ານເຮົາ ລໍຖ້າໃສ່ບາດເນາະ. ມື້ນີ້ກໍເປັນມື້ຢາດນ້ຳ ແຕ່ວ່າມື້ນີ້ກໍຍັງວັນເສົາຢູ່ ພຸກກັບວັນອາທິດມີເວລາຢູ່ເນາະ. ແຕ່ມື້ນີ້ກໍຈະໄດ້ຢາດນ້ຳແຕ່ເຊົ້າ ຕ່າງບ້ານຕ່າງເມືອງກໍຈະໄດ້ກັບໄປຮອບໄປເຮືອນ. ແຕ່ໃນວິຈິດຕາເຮົາກໍຈະມີການຫຼິ້ນການມ່ວນແຖມ ມີດົນຕີແຖມ ມີການຟ້ອນການລຳແຖມເນາະ. ດັ່ງນັ້ນກໍນີ້ເປັນວັນເສົາ ຍັງມີເວລາຫຼາຍຢູ່ເນາະ ມື້ອື່ນກໍເປັນວັນອາທິດ ກໍມື້ນີ້ກໍຍັງມີ. ອັນນີ້ກໍແມ່ນກົກເກົ່າເຈົ້າຊາ ແມ່ນລໍຖ້າຕັກບາດເວລາເນາະ ເວລາກໍບໍ່ຮອດເທື່ອ. ລໍຖ້າຕັກບາດ ກໍເກົ່າເຈົ້າຊາ. ອັນນີ້ກໍມີນາງຈັນສະໝອນ ກອງສົມພອນ ເພິ່ນກໍໄດ້ມາຕານໄປຫາລູກຊາຍຊື່ທ້າວຈອນນີນະ ເພາະວ່າເພິ່ນໄດ້ລ່ວງລັບໄປແຕ່ປີກາຍແລ້ວ ແລ້ວປີນີ້ກໍໄດ້ມາເຮັດກອງທານໃຫ້ທ້າວຈອນນີ. ຄະນະວະຕີກໍເປັນວ່າຮຽບຮ້ອຍແລ້ວ ນັ້ນນີ້ກໍຈະໄດ້ລໍຖ້າຕັກບາດ ຕັກບາດໃສ່ຢາດນ້ຳ ກໍຊິເປັນທີ່ຮຽບຮ້ອຍ ກໍປະມານ 11 ໂມງເຄິ່ງນີ້ກໍແລ້ວລະ. ມື້ນີ້ອາດຈະບໍ່ ເວລາມີວ່າງຫຼາຍ ກໍຕັ້ງເຊົ້າ ກໍແມ່ນແລ້ວເຊົ້າເນາະ. ອັນນີ້ແມ່ນລູກແມ່ນຫຼານຂອງນາງຈັນສະໝອນ ກອງສົມພອນນະ ລູກໆຫຼານໆ ລູກເຂີຍຫຼານເຂີຍ ລູກໆຫຼານລິນ. ອັນນີ້ກໍແມ່ອອນມາແຕ່ຄາລິຟໍເນຍເນາະ ເພິ່ນກໍໄດ້ມາກິນມາທານນຳລູກນຳຫຼານ ມີອາຍຸໝັ້ນຂວັນຍືນ ເອົາບຸນເອົາສິນໄປກໍໂຊກດີ ມີໄຊ ເປັນຮົ່ມໂພຮົ່ມໄຊກັບລູກກັບຫຼານເດີ ແມ່ອອນເອີຍ. ອັນນີ້ກໍແມ່ນລູກແມ່ນຫຼານຂອງນາງຈັນສະໝອນ ກອງສົມພອນເນາະ ກໍບໍ່ຮູ້ຈັກວ່າເປັນຊື່ ອັນນີ້ກໍເປັນລູກເປັນຫຼານລິນນະ ຫຼາຍໆ. ອັນນີ້ກໍພີ່ນ້ອງມາແຕ່ ອັນນີ້ແມ່ນນັກຮ້ອງມາແຕ່ເທນນາຊີບໍ່ນີ້ນະເນາະ. ເອົາ ສະບາຍດີ ເອົາ ສະບາຍດີເນາະ. ອັນນີ້ກໍພີ່ນ້ອງບ້ານເຮົາເນາະ ບ້ານເຮົາຢູ່ດີມີແຮງທຸກຜູ້ທຸກຄົນເດີ ຢູ່ດີມີແຮງ ມັນທຸກຜູ້ທຸກຄົນເດີ. ສະບາຍດີ ສະບາຍດີ ສະບາຍດີແມ່ຫຼວງກອງ ຢູ່ດີມີແຮງເນາະ. ເປັນຈັ່ງໃດ ຢູ່ອິລິນອຍ ທີ່ນີ້ມັນຕ່າງກັນນະ ບໍ່ຕ່າງກັນ. ທີ່ນີ້ມ່ວນເຫຼືອ ອິລິນອຍມ່ວນເຫຼືອ. ເໝືອນກັນຢູ່ແລ້ວ ເໝືອນກັນ. ທີ່ຫັ້ນນີ້ກໍມີຜູ້ຫຼາຍກວ່ານີ້ກໍມີ ແລະ ຫັ້ນພີ່ນ້ອງໃຈດີໃຈງາມຫຼາຍເດີ. ທີ່ນີ້ກໍຂ້ອຍບໍ່ມີຫຼາຍ ກໍສ່ຳນີ້ລະ. ຢູ່ດີມີແຮງຢູ່ເນາະ. ຂອບອົກຂອບໃຈຫຼາຍໆ. ອັນນີ້ກໍພີ່ນ້ອງອິລິນອຍເນາະ. ຢູ່ດີມີແຮງ ສະບາຍດີ. ສະບາຍດີຍິງນ້ອຍ ສະບາຍດີ. ສະບາຍດີເດີເນາະ. ອັນນີ້ກໍອີ່ຫຍັງມາແຕ່ແດນເວີເນາະ ນີ້ເນາະ. ເອົາ ສະບາຍດີແມ່ຫຼວງແສງ. ສະບາຍດີເນາະ. ສະບາຍດີ ຂັນ ກອງເນາະ ອີຂັນມາເນາະ ມື້ນີ້ເນາະ. ສະບາຍດີແມ່ໄຊ ແມ່ເອກ. ສະບາຍດີເນາະ ມາເນາະ ມາເນາະ ພໍ່ເອກເຂົາບໍ່ມາເນາະ. ສະບາຍດີເດີ ສະບາຍດີ ສະບາຍດີ ພີ່ນ້ອງທາງໃດຮູ້ເນາະ. ແມ່ນມາແຕ່ແດນເວີບໍ່? ທາງໃດຮູ້ ພີ່ນ້ອງຢູ່ນີ້ບໍ່? ໄປເອົາລະ ໄປເອົາລະ. ເພິ່ນໄປຫ້ອງຮັບໃບວ່າ ຈະໄດ້ໄປຮັບໃບເຈົ້າສິດທິກັນນີ້ນະ. ອັນນີ້ຮັບໃບເຈົ້າສິດທິກັນນະ. ເປັນຮັບໃບເຈົ້າສິດທິເນາະ ເຈົ້າໃບ ທ່ານເຈົ້າສິດທິ. ໄມກຸນ ນາງຈາມ ຈັນທິວົງ. ເຈົ້າສິດທິເພິ່ນສວຍໂອກາດຫ້ອງໄປເອົາໃບທ່ານ ອາທິດແລ້ວເນາະ. ໄດ້ແລ້ວຫວາ ຜູ້ດອງໄດ້ເຕີກະ. ອັນນີ້ກໍເຖົ້າແກ່ເມືອງວິຈິດຕາເຮົາເນາະ. ແກ່ອາວຸໂສວິຈິດຕາເຮົາ. ສະບາຍດີ ສະບາຍດີ. ອັນນີ້ພີ່ນ້ອງແດນເວີເນາະ. ສະບາຍດີເດີພີ່ນ້ອງແດນເວີ. ສະບາຍດີ. ມາກໍເອົາຕົວແທນກໍໄດ້ເນາະ. ອັນນີ້ກໍແມ່ນເຄື່ອງໄທຍະທານ ທານໃຫ້ໄປເຖົ້າເຈົ້ານີ້ ແຕ່ວ່າເຮືອນໜ້ອຍໄດ້ຢູ່ທາງນອກເນາະ. ອັນນີ້ເຄື່ອງເປັນຕູ້ເປັນຊານກໍເອົາມາໄວ້ ແຕ່ວ່າເຮືອນໜ້ອຍນະຢູ່ທາງນອກ ເອົາໄວ້ຫັ້ນ ກໍເທດທຳຄະນະວະຕີ ກໍໄປເທດຢູ່ເຮືອນໜ້ອຍຫັ້ນລະ. ກໍແມ່ນລູກແມ່ນຫຼານຂອງນາງຈັນສະໝອນ ກອງສົມພອນ ອັນນີ້ລູກຫຼານໝົດນະ. ແມ່ແຊມ ອູແກ້ວ ພ້ອມລູກຫຼານ ມາຢູ່ກະແມ່ແຊມ. ສະບາຍດີ ສະບາຍດີເດີ ສະບາຍດີ ສະບາຍດີ ສະບາຍດີ. ບຸນມີ ນະຄອນສະຫວັນ ຈິນດາວົງ. ສະບາຍດີ ສະບາຍດີ ສະບາຍດີເດີ. ອັນນີ້ສະບາຍດີ. Hi, how are you? Good. ແມ່ອິນ ສາຍຄຳ. Hi, hi. How are you? Good. You want talk? Talk? No? ສະບາຍດີ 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 ສະບາຍດີເດີ ສະບາຍດີ ສະບາຍດີ. ກໍມາແລ້ວນີ້ນະ. ສະບາຍດີ ສະບາຍດີ ແມ່ຊ່າງ ແມ່ຕຸ້ຍ ສະບາຍດີ ຢູ່ດີມີແຮງເນາະ. ສະບາຍດີເດີ ສະບາຍດີ ສະບາຍດີ ສະບາຍດີ. ອັນນີ້ພີ່ນ້ອງຕ່າງໄກເນາະ. ພີ່ນ້ອງຕ່າງໄກເລີຍເນາະ. ສີດວງໃຈ. ສະບາຍດີເດີ ສະບາຍດີ ສະບາຍດີ ສະບາຍດີ. ແມ່ຕິກ ຈັນຕິວົງ. ສະບາຍດີ ສະບາຍດີ ສະບາຍດີເດີ ສະບາຍດີ. ນີ້ພີ່ນ້ອງທາງໄກເນາະ ມາແຕ່ອິນດຽນາເນາະ. ໄກເລີຍເນາະ ຫຼາຍຊົ່ວໂມງເນາະ ອິນດຽນານີ້. ວິກກີ້ເອີຍ ແມ່ວິກກີ້ເອີຍ ສະບາຍດີ. ແມ່ໂຄກັນເນາະ ເຮືອນໂຄເດີນີ້ນະ ມີເຮືອນໂຄ ມີເຂົ້າແກງຢູ່ນີ້. ອັນນີ້ບໍ່ແມ່ນອາຫານທີ່ຈະແສນເພນເນາະ ເພາະວ່າອາຫານເຂົ້າຕົ້ມເຂົ້າໜົມຊື່ໆ ອັນນີ້ນະ ເປັນໝາກໄມ້ໝາກຕອກຊື່ໆເດີ ອັນນີ້ນະ. ອາຫານແສນເພນຢູ່ຫຼັງໜ້າ ອັນນີ້ເພາະວ່າເປັນໝາກໄມ້ເຂົ້າຕົ້ມເຂົ້າໜົມຊື່ໆ ອັນນີ້ນະ. ອັນນີ້ເຮືອນໂຄຢູ່ໃນພະວິຫານນີ້ ບໍ່ແມ່ນເຮືອນໂຄທາງນອກເນາະ. ນັ້ນແຫຼະເນາະ ກັບຄືນໄປ ນັ້ນກໍໄດ້ກັບຄືນໄປຢ່າງທີ່ສະຖານທີ່ເກົ່າຢູ່ແຫຼະເນາະ ບັດນີ້ນະ. ກໍພໍຊິຫາເວລາໄດ້ເນາະ ກໍຈະໄດ້ເລີ່ມຕົ້ນໄຫວ້ພະຮັບສິນໄປເນາະ. ເວລາກໍປະມານ 10 ໂມງຢ່າງນີ້ກໍຊິໄດ້ເລີ່ມຕົ້ນ ຖ້າວ່າສັງຄະແລ້ວກໍມາ ແລ້ວກໍເຮັດເຊົ້າມັນກໍແລ້ວເຊົ້າເນາະ. ຕັ້ງບາດໄວ້ ຍັງບໍ່ໄດ້ໃສ່ເທື່ອເນາະ ບາດກໍມີເກົ້າໜ່ວຍເນາະ. ນີ້ ບາດເຮົາມີເກົ້າໜ່ວຍ ແຕ່ວ່າບໍ່ໄດ້ເລີ່ມຕົ້ນໃສ່ບາດເທື່ອ ຍັງປິດຝາໄວ້ເນາະ. ເທບນີ້ກໍພໍດີເນາະ ຈະໄດ້ຈົບເທົ່ານີ້ກັນເນາະ. ເທບໜ້າຕໍ່ໄປກໍຈະໄດ້ເບິ່ງກັນເນາະ. ໂອເຄ ຂອບໃຈຫຼາຍໆເດີ. ໂອເຄ ບາຍ.